ປີນ້ຳຖ້ວມພີ່ນ້ອງ ເກືອບ 2 ແມັດໃນຈຸດນີ້ ໃນຈຸດນີ້ ຈຸດຕ່ຳສຸດນີ້. ສວນເຈົ້າອະນຸວົງ ຫຼືວ່າບ່ອນຫຼິ້ນເດັກນ້ອຍຢູ່ຖະໜົນແຄມຂອງ ກໍເປັນອີກສະຖານທີ່ໜຶ່ງທີ່ວ່າເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ຂ້າພະເຈົ້າຈະນຳຂຶ້ນໄປຊັ້ນເທິງ ແລ້ວຈະ ແລ້ວກໍຍ່າງອອກໄປເບື້ອງເທິງອີກເນາະ ຈຸດເບື້ອງລຸ່ມ. ເປົາສາມດອກ 7000 ກີບພີ່ນ້ອງ ແລ້ວແຕ່ສີມື ມີກັນສາມດອກ 7000 ກີບ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມາຕອນທີ 4 ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດບ່ອນຫຼິ້ນຊິງຊ້າຂອງບ່ອນເດັກນ້ອຍຫຼິ້ນຢູ່ພວກນັ້ນເນາະ ຕໍ່ຈາກຕອນທີ່ແລ້ວ. ນີ້ຢູ່ອັນນ່າ ຖະໜົນແຄມຂອງ ສວນເຈົ້າອະນຸວົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ກ່ອນຈະໄປຕິດຕາມຮັບຊົມ ຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນຊ່ອງສະຫວັນບັນນາແດ່ເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ໄປຮັບຊົມພ້ອມກັນເລີຍ. ຄືທ່ານຜູ້ຊົມເຫັນຢູ່ໃນຈຸດນີ້ ກໍຈະເປັນບ່ອນຫຼິ້ນເດັກນ້ອຍ ຫຼືວ່າທາງຜູ້ໃຫຍ່ຫັ້ນແຫຼະ ວ່າຊັ້ນຊະ ກໍຈະເປັນ ຈະມີສະໄລເດີ ມີສະໄລເດີ ມີມ້າໝູນຕ່າງໆຢູ່ໃນຈຸດນີ້. ແຕ່ວ່າໃນເດືອນນີ້ກໍເປັນທ້າຍເດືອນ 5 ເນາະ ກໍຈະເປັນໃນທຸກໆປີນ້ຳຖ້ວມພີ່ນ້ອງ ເກືອບ 2 ແມັດໃນຈຸດນີ້ ໃນຈຸດນີ້ ຈຸດຕ່ຳສຸດນີ້. ແຕ່ວ່າຄືໃນປີ 2024 ຜ່ານມາ ເພິ່ນກໍເອົາແຕ່ເຄື່ອງນີ້ຂຶ້ນ ສ່ວນຊິງຊ້າເພິ່ນຈະປະໄປຫັ້ນ ນ້ຳຖ້ວມ ແລ້ວເອົາແຕ່ວັດຖຸອື່ນຂຶ້ນມາເນາະ ແລ້ວກ່ອນອື່ນຈະເປັນລົດຊິງອື່ນໆ ສ່ວນອື່ນເພິ່ນຈະປະ ຈະເປັນໂຄງຂອງຊິງຊ້າ ເພິ່ນກໍປະໄວ້ຈຸດນັ້ນເລີຍເນາະ. ໄປຮັບຊົມໃກ້ໆ ພີ່ນ້ອງ. ແຄມຂອງຍາມແລງກໍຄືວ່າເຫັນໃນນີ້ ເຫັນບໍ່ ສັງເກດພີ່ນ້ອງ ຈະມີເດັກນ້ອຍ ພໍ່ແມ່ໄດ້ພາລູກພາຫຼານມາຫຼິ້ນຢູ່ໃນສວນສະໜຸກ ກໍຄືວ່າເປັນສະໄລເດີ ຕົວນີ້ກໍຈະເປັນມ້າໝູນຕ່າງໆ ພີ່ນ້ອງ. ແຕ່ເຂົາກໍສາມາດຫຼິ້ນໄດ້ຈົນຮອດເກືອບເດືອນ 8 ເດືອນນີ້ເດືອນ 5 6 7 8 ອີກ 2 ເດືອນ ອີກ 2 ເດືອນໃນປີ 2025 ຖ້າວ່າຝົນຕົກນ້ຳບໍ່ຖ້ວມກໍເປັນການໂຊກດີໄປເນາະ. ຖ້າວ່ານ້ຳຖ້ວມເພິ່ນກໍໄດ້ຂົນເຄື່ອງຢູ່ໃນຈຸດນັ້ນຂຶ້ນມາ ຄືສັງເກດເນາະ ຈະມີນີ້ ລົດໄຟຟ້າ ຈະມີຊິງຊ້າ ມ້າໝູນຕ່າງໆ ເປັນບ່ອນສວນສະໜຸກຢູ່ໃນເມືອງຈັນທະບູລີ ນະຄອນຫຼວງວຽງຈັນນີ້ເອງພີ່ນ້ອງ. ໃນຈຸດນີ້ກໍຈະມີພວກຄົນເຕັ້ນອາໂຣບິກທຸກໆຫົວແລງເນາະ ເຕັ້ນອາໂຣບິກຢູ່ໃນຈຸດນີ້. ເພິ່ນກໍຈະມີການສອນເປັນຄອສ ກໍບໍ່ຮູ້ນຳເພິ່ນເນາະ ເພິ່ນຈະລາຄາເທົ່າໃດນະ ເຕັ້ນອາໂຣບິກຢູ່ໃນຈຸດນີ້. ນີ້ແຫຼະ ຜົມຈະນຳພາທ່ານຜູ້ຊົມລົງໄປເບິ່ງເບື້ອງລຸ່ມພ້ອມກັນພີ່ນ້ອງ ບັນຍາກາດຈະເປັນແບບໃດ. ລົງໄປເບິ່ງໃກ້ໆ ເບິ່ງໃກ້ໆ. ສວນເຈົ້າອະນຸວົງ ຫຼືວ່າບ່ອນຫຼິ້ນເດັກນ້ອຍຢູ່ຖະໜົນແຄມຂອງ ກໍເປັນອີກສະຖານທີ່ໜຶ່ງທີ່ວ່າເປັນດຶງດູດນັກທ່ອງທ່ຽວທີ່ມາຮັບຊົມຢູ່ໃນນະຄອນຫຼວງວຽງຈັນພີ່ນ້ອງ. ນີ້ກໍຄືວ່າໃນຈຸດທາງເຂົ້າເພິ່ນກໍມີຂາຍປີ້ງຈີນ ເປັນຕັບໄຕເຄື່ອງໃນ ນີ້ເພິ່ນຂາຍຢູ່ໃນທາງເຂົ້ານີ້. ຫຼາຍກໍຈະເປັນຂາຍເປັນເຄື່ອງທະເລ ນີ້ຄືທ່ານຜູ້ຊົມເຫັນໃນປັດຈຸບັນ. ໃນຍາມຝົນ ຖ້າວ່ານ້ຳຂຶ້ນຫຼາຍ ມັນຈະເຫຼືອແຕ່ສອງຂັ້ນປະມານນີ້ເນາະ ເຫຼືອສອງຂັ້ນ ເຫຼືອຫຼັງຈາກຫົກຂັ້ນລົງມາ ຖືວ່ານ້ຳຖ້ວມເນາະພີ່ນ້ອງ ເກືອບລະດັບນີ້ເກືອບ 2 ແມັດ ໃນຈຸດນີ້ ໃນປີ 2024 ແລະ 2023 ຜ່ານມານີ້ນະ. ສວນສະໜຸກຂອງເດັກນ້ອຍ ນີ້ຈະເປັນສະໄລເດີຕ່າງໆ ມີລົດຖີບ ລົດໄຟຟ້າ ລົດຖີບພີ່ນ້ອງ ບໍ່ແມ່ນລົດຖີບ ລົດຢັນເອົາ ນີ້ເປັນເດັກນ້ອຍຫຼິ້ນນັ້ນແຫຼະ. ລົດໄຟຟ້າ. ວ່າຕ້ອງສຸຂະພາບແຂງແຮງແດ່ຈັກໜ້ອຍພີ່ນ້ອງ ສຸຂະພາບແຂງແຮງຫ້າມຂີ່ລົດນີ້ເນາະ ເພາະວ່າມີການກະທົບກະທັ່ງຕຳກັນພີ່ນ້ອງ ລົດໄຟຟ້າ. ນອກຈາກມີລົດໄຟຟ້າແລ້ວ ນີ້ເພິ່ນກໍຈະມີລົດຖີບໄຟຟ້າໃຫ້ເຊົ່າ ຂີ່ຢູ່ໃນວົງວຽນນີ້ ອ້ອມໄປອ້ອມມາຢູ່ນີ້ ພິກຊາ. ໃນສ່ວນພວກນີ້ກໍຈະເປັນສັດປູກເປົ້າ ສັດປູກເປົ້າ ຍິງປືນ ປູກເປົ້າ ນີ້ ເໝືອນງານບຸນເລີຍພີ່ນ້ອງເອີຍ ແຕ່ລະມື້ ແຕ່ວັນຈັນຮອດວັນອາທິດເລີຍທີດຽວ. ນີ້ຖືວ່າບັນຍາກາດຄຶກຄື້ນພໍສົມຄວນ. ນອກຈາກນັ້ນແລ້ວກໍຈະມີຈຸດນີ້ ຫຼິ້ນບິງໂກ້. ມາມື້ນີ້ຄົນບໍ່ຫຼາຍ ຫຼືວ່າເປັນຈັ່ງໃດກໍບໍ່ຮູ້ ເວລາກໍເກືອບ 7 ໂມງຫຍັງລະ ຫຼືວ່າ 19 ໂມງຫຍັງໃນຍາມມື້ແລງ. ເປັນບ່ອນລະບາຍສີ ເປັນບ່ອນລະບາຍສີ. ຈຸດນີ້ກໍຈະເປັນບ່ອນຫຼິ້ນເດັກນ້ອຍ ຈະເປັນຂີ່ໃນວົງກົມວົງວຽນ. ຖືວ່າສວນສະໜຸກເດັກນ້ອຍພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ຂ້າພະເຈົ້າຈະນຳຂຶ້ນໄປຊັ້ນເທິງ ແລ້ວຈະຍ່າງອອກໄປເບິ່ງເທິງອີກເນາະ ຈຸດເບື້ອງລຸ່ມ ນີ້ໄປເບິ່ງເທິງ. ຄືທ່ານຜູ້ຊົມເຫັນຈຸດນັ້ນກໍຈະເປັນອີກບ່ອນໜຶ່ງ ລົດໄຟຟ້າ ແຕ່ວ່າໃນຍາມຝົນນີ້ນ້ຳຖ້ວມຮອດຈຸດນີ້ ເຫຼືອສອງຂັ້ນໃນປີ 2024 ຜ່ານມາ ແຕ່ວ່າແຕ່ນີ້ໄປຈົນຮອດຝັ່ງໜອງຄາຍ ເບື້ອງນັ້ນຖືວ່າເປັນແບບທະເລເລີຍພີ່ນ້ອງ ແນວໄປເປັນທະເລຈົນຮອດໜອງຄາຍ ຮອດຈຸດນີ້ 2024 ແຕ່ວ່າ 2025 ລຸ້ນນຳກັນວ່ານ້ຳຊິຮອດຈຸດນີ້ບໍ່ ຫຼືວ່າຈຸດນັ້ນກໍຈະມີເຄື່ອງ ເພິ່ນກໍຈະຂົນຂຶ້ນເທິງເບິດ. ໃນສ່ວນບ່ອນນີ້ເພິ່ນຈົ່ງແຕ່ຊິງຊ້ານີ້ ໃນສອງໂຄງນັ້ນນະ ເພິ່ນຈະບໍ່ເອົາຂຶ້ນມາ ເອົາແຕ່ເປັນລົດໄຟຟ້າອື່ນໆ ສ່ວນໂຄງຂອງເພິ່ນຈະປະນັ້ນພີ່ນ້ອງ. ສັງເກດຈຸດນີ້ກໍຈະເປັນປູກເປົ້າ ສາມດອກ 7000 ກີບພີ່ນ້ອງ ແລ້ວແຕ່ສີມື ມີກັນສາມດອກ 7000 ກີບ. ໂອ້ ຖືວ່າບັນຍາກາດໃນປີ 2025 ການຕົບແຕ່ງ ສວນຫຼິ້ນ ບ່ອນສວນສະໜຸກເດັກນ້ອຍພີ່ນ້ອງ ຖືວ່າຄຶກຄື້ນກວ່າປີ 2024 ແລະ 23 ທີ່ຜ່ານມານັ້ນເອງ. ນີ້ຄືມາສັງເກດວ່າຈຸດນີ້ກໍຈົນມາຮອດ ເພິ່ນກຽມຈັດເປັນທີ່ຮຽບຮ້ອຍພີ່ນ້ອງ ແຕ່ວ່າເປັນຕາມ່ວນແທ້ໆ ເອີ້ນລູກເອີ້ນຫຼານມາຫຼິ້ນ ມາຮັບຊົມ ມາຂີ່ໄດ້. ຖືວ່າຢູ່ຖະໜົນແຄມຂອງ ເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງ. ບໍ່ ທ່ານຜູ້ຊົມ ຖືວ່າສະໜຸກສະໜານເຕັມທີ່ພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມ ໃນຕອນທີ 4 ທີມງານຊ່ອງສະຫວັນບັນນາຈະໃຫ້ຜູ້ຊົມໄດ້ຮັບຊົມພຽງນີ້. ໃນຕອນຕໍ່ໄປຈະນຳພາທ່ານຜູ້ຊົມໄປຮັບຊົມເຂດໂຊນເພິ່ນຈັດຂາຍອາຫານທະເລຢູ່ທາງເບື້ອງນັ້ນພີ່ນ້ອງ. ໄປຕິດຕາມຕອນຕໍ່ໄປ. ມາຮອດນີ້ການນຳສະເໜີຕອນທີ 4 ພຽງເທົ່ານີ້. ຂໍລາກ່ອນ.